ສະບາຍດີພີ່ນ້ອງ ລູກຫຼານລາວໄທຫົວໃຈດຽວກັນເພື່ອເສລີພາບ ແລະ ປະຊາທິປະໄຕທຸກໆທ່ານ. ຍິນດີຕ້ອນຮັບທຸກທ່ານເຂົ້າສູ່ລາຍການສຽງປະຊາຊົນລາວ Voice of the Lao People. Welcome to everyone. Bienvenue à toutes et à tous. ຍິນດີຕ້ອນຮັບທຸກທ່ານ ສະບາຍດີ. ຂໍເຂົ້າເພງຊາດເລີຍເນາະ. ຊາດລາວຕັ້ງແຕ່ເດີມມາ ຂຶ້ນຊື່ລືຊາຢູ່ໃນອາຊີ. ຊາດລາວຜູກພັນໄມຕີ ຄວາມສາມັກຄີຮັກຫໍ່ຫຸ້ມກັນ. ຮັກຊາດຮັກປະເທດເຮົາ ຮັກເຈົ້າປົກເກດເກສາ ຜູ້ມັກຄວາມສາສະໜາ ແຕ່ບູຮານມາຮັກສາດິນແດນ. ບໍ່ໃຫ້ສັດໃດມາລວນ ຫາວີລົບກວນຍາດແຍ່ງຊິງເອົາ ໃຜຂຶ້ນເຂົ້າມາຮູ້ວຸ່ນວາຍ ສູ້ຈົນຕົວຕາຍຕ້ານທານສັດຕູ. ຊ່ວຍເຊີດຊູເລືອດເນື້ອເຊື້ອເຜົ່າ ຟື້ນຟູກູ້ເອົາບັນເທົາທຸກກັນ. ຕໍ່ໄປເລີຍເນາະພີ່ນ້ອງເນາະ. ອັນຄຳວ່າສັດ ຄົນເຮົາທຸກຄົນກໍຮູ້ ມີເສືອມີຄວາຍເປັນໝູ່ ບາງຕົວກໍຮູ້ແສນດີເຫຼືອລົ້ນ ຕົວຢ່າງວ່າຄວາຍ ເຮົາລ້ຽງມັນຍັງຮູ້ຄຸນຂອງຄົນ ດຶງແກ່ຄັນໄຖຈົນຕົວມອງມົນ ບໍ່ເຄີຍໄດ້ຈົ່ມສັກຄຳ. ເມື່ອມາທຽບໃສ່ ຄົນເຮົາບາງຄົນກໍຮ້າຍ ໄປເສຍຍິ່ງກວ່າຝູງຄວາຍ ຫວັງລ່ຳລວຍເສຍຈົນໜ້າກຳ. ຕົວຢ່າງລາວແດງ ໄປຫຼົງແກ້ວແດງໄຮ້ຄວາມສິນທຳ ຈົນລືມເຂົ້າໜຽວເມັດຂາວງາມໆ ລືມຄຳສອນອົງພະເຈົ້າ. ໂທ້ເອີຍ ແກ້ວແດງໃຈຮ້າຍເສຍຍິ່ງກວ່າສັດ ແຖມຍັງບັງອາດຍາດເອົາແດນດິນດອນຂອງລາວ ທ່ຽວຂ້າທ່ຽວແກງ ຄົນລາວໜີຕາຍປະເຮືອນແປນເປົ່າ ໂບລານຂວັນເມືອງເກົ່າໆ ທຳລາຍເສຍໄດ້ລົງຄໍ. ເພື່ອນລາວຫຼົງຜິດ ຢ່າໄປເຊື່ອຟັງຄຳເຂົາ ມີໃຜຮັກຫອມເມືອງລາວ ຍິ່ງກວ່າລາວນີ້ຈະມີຫຼືບໍ່? ນ້ຳຕາລາວໄຫຼເປັນຮ້ອຍເປັນພັນ ກໍເພື່ອຫວັງລໍ ບໍ່ຢາກຈະເຫັນເມືອງລາວນີ້ກໍ່ ສ້າງຕົວເພື່ອຄົນລາວເອງ. ຂອບໃຈພີ່ນ້ອງເນາະ. ມື້ນີ້ໄດ້ຮ້ອງເພງດ່າແກວແລ້ວເນາະ ດ່າພວກລາວແດງແລ້ວເນາະ. ມື້ນີ້ກໍຈະມາເວົ້າເລື່ອງຣັດເຊຍກ່ອນໜ້ອຍໜຶ່ງເນາະ ແລ້ວກໍຈະມາເຂົ້າເລື່ອງລາວ. ລາວແດງນີ້ ມັນສະເຫຼີມສະຫຼອງ ມັນສະເຫຼີມສະຫຼອງວ່າ ວັນທີ 21 ມີນາ 1949 ມັນສະເຫຼີມສະຫຼອງວ່າ ວັນຄຽດແຄ້ນເດີ. ເຮົາຈະໄດ້ມາເວົ້າວັນຄຽດແຄ້ນຂອງມັນນະ ມັນຄຽດແຄ້ນຫຍັງກະດັກກະເດຍ. ຂ້າພະເຈົ້ານີ້ອາຍຸ 70 ປາຍປີແລ້ວ ຂ້າພະເຈົ້າກໍບໍ່ໄດ້ຮູ້ຈັກວ່າຄຽດແຄ້ນອີ່ຫຍັງ. ມັນຄຽດແຄ້ນອີ່ຫຍັງເຮົາ? ເຮົາໄປເຮັດອີ່ຫຍັງມັນ? ໂຄດພໍ່ໂຄດແມ່ມັນ ເຮົາໄປເຮັດຫຍັງມັນຫັ້ນນະ? ບັກທອງລຸນ ໂຄດພໍ່ໂຄດແມ່ກູໄປເຮັດຫຍັງໃຫ້ມຶງ? ມຶງເປັນຫຍັງ? ມຶງເສຍຫາຍຫຍັງ? ເດີ ໄປຖາມມັນ. ອັນນີ້ນະ ດຽວຈະໄປເວົ້າ. ຂໍເວົ້າເລື່ອງຢູເຄຣນກ່ອນເນາະ. ຢູເຄຣນໃນມື້ຄືນນີ້ ນາຍພົນຜູ້ບັນຊາການຄົນໂປດຂອງນາຍປູຕິນ ດັບໃນແນວໜ້າໂດເນສ. ນາຍພົນຄົນນັ້ນ ຂ້າພະເຈົ້າກະເຫັນຢູ່ ແຕ່ຊື່ມັນຍາກ ກໍເລີຍຈະບໍ່ມາເວົ້າ. ແຕ່ຈະເອົາຮູບພາບມັນອອກມາໃຫ້ເຫັນ. ເອລິມິເນດໄປແລ້ວ ດັບໄປແລ້ວ ມັບໝາໄປແລ້ວ. ນາຍປູຕິນໃຫ້ລາງວັນເປັນຮີໂຣ. ເປັນນາຍພົນ ເປັນຮີໂຣໃນເຂດໂດເນສ ຂ້າຄົນຫຼາຍ ໂຫດຫຼາຍ ຫ້ຽມຫຼາຍ. ຈ ຈັດການກັບທະຫານຕົວເອງຫຼາຍຄົນ ຕາຍໄປກັບລູກນ້ອງຊັ້ນຈຳອີກຫຼາຍຄົນ ຖືກຈັບອີກຈຳນວນຫຼວງຫຼາຍໄພມາກ ໃນເຂດໂດເນັດ ໃນລູຮານ ໃນໂດເນັດນັ້ນແຫຼະ ໃນຕໍເຣສ ວ່າຊັ້ນໄປ ກຳລັງບຸກຕໍເຣສ ຈາກໂປຣກອບໄປແລ້ວກໍແມ່ນຕໍເຣສ ຕໍເຣສແລ້ວກໍເຂົາເຈົ້າຍຶດເມືອງ ແລ້ວເຂົາເຈົ້າເຂົ້າໄປຕີໃນເມືອງ ເຂົາເຈົ້າເຂົ້າໄປຈັດການກັບມັນ ຈັບທະຫານມັນໄດ້ຫຼວງຫຼາຍໄພມາກ ພີ່ນ້ອງ ສາລະພາບ ໝົດສະພາບ ທະຫານຣັດເຊຍຕາຍຫຼວງຫຼາຍໄພມາກ ພີ່ນ້ອງ ເອົາລົດຖັງເຂົ້າມາ 30 ຄັນ ຂົນລົດລຳລຽງພົນເຂົ້າມາ 30 ຄັນ 16 ຄັນ 12 ຄັນ ຢູເຄຣນກໍຢູ່ທ່າງຖະຫຼົ່ມ ໃຊ້ຈະຫຼວດເຈແດມ ໃຊ້ຈະຫຼວດຈາກ F-16 ຫຼາຍຊະນິດ ຈາກມິຣາຈຂອງຝຣັ່ງເສດຫຼາຍຊະນິດ ແລະກະສັບໃຊ້ມິກ 29 ຂອງຣັດເຊຍນັ້ນແຫຼະ ປັບຈູນໃສ່ອາວຸດຝ່າຍຕາເວັນຕົກ ຕິດເຈແດມໄດ້ ຕິດທໍຣັສໄດ້ ຈັດການເຂົ້າໄປ ມັນຕາຍຫຼວງຫຼາຍໄພມາກ ພີ່ນ້ອງ ໃນຕອນນີ້ ຣັດເຊຍຢູ່ໃນທ່າທີ່ຍ່ຳແຍ່ ຢູ່ໃນທ່າທີ່ຕິດລົມ ກືນບໍ່ເຂົ້າຄາຍບໍ່ອອກ ໃນເວລານີ້. ດັ່ງນັ້ນພີ່ນ້ອງ ນາຍໂປຕີນຕອນນີ້ນັ້ນ ປາກົດວ່າຈີນກໍຖອຍຫ່າງອອກໜ້ອຍໜຶ່ງ ວ່າຊິມາຮ່ວມເປັນຜູ້ກຳກັບເລື່ອງຮັກສາຄວາມສະຫງົບສັນຕິພາບໃນ ຫຼັງຈາກເຊັນສັນຍາແລ້ວ. ແຕ່ປາກົດວ່າການເຊັນສັນຍາ ການຕົກລົງກັນໄປນັ້ນ ຢຸດຍິງນັ້ນ ຍັງບໍ່ມີເທື່ອ ຍັງບໍ່ທັນຄືບໜ້າ ຍັງບໍ່ທັນປະຕິບັດ. ນາຍໂປຕີນຈະແກ່ເສິກສົງຄາມນີ້ໄປເລື້ອຍໆ. ຝ່າຍຢູໂຣບກໍເສີມທັບເຂົ້າມາເລື້ອຍໆ. ຕົກລົງກັນແລ້ວຢູ່ຝຣັ່ງເສດ ຈະເສີມ ຈະຊ່ວຍເຫຼືອຢູເຄຣນຕໍ່ໄປ ຈະສົ່ງທະຫານຜູ້ຊ່ຽວຊານເຂົ້າໄປຊ່ອຍຢູເຄຣນຕໍ່ໄປ ຈະສົ່ງນ່ານຟ້າປົກຄຸມໄປດ້ວຍເຄື່ອງບິນຂອງນາໂຕ ຂອງຢູໂຣບ ມາປົກປ້ອງນ່ານຟ້າ ເປັນເຂດ no fly zone ໂດຍແທ້ຈິງ. ອາວຸດໃດຍິງເຂົ້າມາ ຝ່າຍນາໂຕ ຝ່າຍຢູໂຣບກໍຈະປົກປ້ອງຊ່ອຍ ໂດຍບໍ່ໄດ້ປະກາດ ໂດຍບໍ່ຕ້ອງປະກາດ ຄ່ອຍໆ ຄ່ອຍໆເສີມທັບໄປເລື້ອຍໆ ຄ່ອຍໆເສີມທັບໄປເລື້ອຍໆ ສົ່ງເຄື່ອງບິນເຂົ້າມາເລື້ອຍໆ. ຕອນນີ້ຢູເຄຣນເລື່ອງອາກາດນັ້ນເໜືອຟ້າແລ້ວ. ຂະໜາດ F-16 ບໍ່ພໍເທົ່າໃດລຳ ປະເທດສຸເອດ ປະເທດຟິນແລນສົ່ງເຂົ້າມາໃຫ້ ປະເທດແບນຢຽມສົ່ງເຂົ້າມາໃຫ້ ການາດາສົ່ງເຂົ້າມາໃຫ້ F-16 ຫຼາຍຂຶ້ນ. ຝຣັ່ງເສດກໍສົ່ງມິຣາຈເຂົ້າມາໃຫ້. ໃນປະເທດຢູໂຣບນັ້ນກໍມີຫຼາຍປະເທດທີ່ໃຫ້ການຊ່ວຍເຫຼືອ ພີ່ນ້ອງ ເຂົາເຈົ້າສາມັກຄີກັນດີ. ເດືອນຕໍ່ໄປນີ້ກໍຊິແມ່ນມາປະຊຸມກັນຢູ່ອັງກິດອີກ ປະຊຸມກັນຕິດໆ ຜູ້ນຳຢູໂຣບໃນຕອນນີ້. ສະບາຍດີຜູ້ເຂົ້າມາໃໝ່ທຸກທ່ານເນາະ. ໃນເມື່ອເປັນເຊັ່ນນັ້ນ ປາກົດວ່າຣັດເຊຍນີ້ມີແຕ່ທາງຫາຍະນະ ແລ່ນໄປຫາເກົາຫຼີເໜືອ. ບັກຊອຍກູແລ່ນໄປເກົາຫຼີເໜືອ ຂໍກາບຕີນບັກກິມນ້ອຍ ພີ່ນ້ອງ ຢາກໄດ້ອາວຸດ ຢາກໄດ້ທະຫານມາເພີ່ມອີກ. ກິມນ້ອຍເອີຍ ຂ້ອຍບໍ່ໄຫວແລ້ວດຽວນີ້. ກ່ອນຊິໄດ້ສັນຕິພາບ ກ່ອນຊິເຈລະຈາກັນຈົບນີ້ ຂ້ອຍຕາຍທຸກມື້ທຸກວັນ ມື້ລະພັນກວ່າຄົນນີ້ນະ. ອາວຸດເອົາຫຍັງມາກະຕາຍ ເອົາຫຍັງມາກະຕາຍ. ເອົາລົດຖັງມາກະໝຸ່ນເບິດ. ຢູເຄຣນມີໂດຣນທີ່ຈັດການກັບລົດຖັງງ່າຍດາຍ. ນອກຈາກນັ້ນແລ້ວກໍອາວຸດແບກໃສ່ບ່າຂອງຈາເວລິນນັ້ນ ຂອງອາເມລິກາໃຫ້ໄປນັ້ນ ກໍໄດ້ຜົນແທ້ໆ. ຍົກຂຶ້ນໃສ່ຄັນໃດກໍແມ່ນລຽບຮ້ອຍ ຍົກຂຶ້ນໃສ່ຄັນໃດກໍແມ່ນລຽບຮ້ອຍ ພີ່ນ້ອງ. ດັ່ງນັ້ນ ໃນເມື່ອເປັນເຊັ່ນນັ້ນ ພີ່ນ້ອງ ຣັດເຊຍກໍຕ້ອງມາຈົມປັກກັບເລື່ອງສົງຄາມໃນຢູເຄຣນນັ້ນ ເດີນໜ້າບໍ່ໄດ້ແລ້ວ ໄປໜ້າເທົ່າໃດກໍຍິ່ງຕາຍເທົ່ານັ້ນ. ໂດນັລ ທຣຳ ກໍແກ່ເວລາ ເອົາ ມຶງເອົາ ມຶງຊິເກັ່ງປານໃດ ກູບອກໃຫ້ຢຸດ ມຶງບໍ່ຢຸດ ກູບອກໃຫ້ເຊົາ ມຶງບໍ່ເຊົາ. ເຮັດທຸກສິ່ງທຸກຢ່າງແລ້ວມຶງບໍ່ຢາກຢຸດ ມຶງຕາຍກໍຕໍ່ໄປ. ບາດນີ້ໂດນັລ ທຣຳ ພັດສົ່ງລູກນ້ອງໂຕເອງໄປພຸ້ນ ໄປກຣີນແລນພຸ້ນ ເຈດີ ແວນ ໄປກຣີນແລນພຸ້ນກັບເມຍ. ທຳອິດວ່າຊິໄປຢ້ຽມຢາມປະຊາຊົນ ແລ້ວພວກໂກເປນຮາກບໍ່ດີໃຈປານໃດ ບໍ່ດີໃຈປານໃດ ຄັນຊິໄປຢ້ຽມຢາມປະຊາຊົນນັ້ນ ເພາະວ່າມັນຊິເປັນການເມືອງ ຝ່າຍຄ້ານ ແລະ ຝ່າຍລັດຖະບານກໍບໍ່ມັກ ກໍເລີຍວ່າ ໄປຢ້ຽມຢາມຖານທັບຂອງອາເມລິກາ ນາໂຕ ຢູ່ໃນກຣີນແລນຊະ. ເຈດີ ແວນ ກໍໄປຢ້ຽມຢາມປະຊາຊົນຊົນເຜົ່ານັ້ນແຫຼະ ຢູ່ແຖວນັ້ນແຫຼະ ພ້ອມດ້ວຍອັນຖານທັບທະຫານ ນາຍທະຫານ. ເພື່ອຫຍັງ? ເປົ້າໝາຍເພື່ອຫຍັງພີ່ນ້ອງ? ເປົ້າໝາຍກໍເພື່ອປົກປ້ອງ ທາງເໜືອນະ ເຂົາຮ້ອງວ່າອາກຕິກບໍພີ່ນ້ອງ? ອາກຕິກ ທະເລອາກຕິກ ນ້ຳແຂງມັນເປື່ອຍແລ້ວ ແລະ ມັນຈະເປັນການເດີນເຮືອອະນາຄົດຂ້າງໜ້າ ເປັນເສັ້ນທາງການຄ້າ ອາດຈະເປັນເສັ້ນທາງເລື່ອງການຂຸດຄົ້ນບໍ່ແຮ່ ອາດຈະເປັນເສັ້ນທາງທາງເສດຖະກິດ ມັນຈະໃກ້ກວ່າ. ຖ້າຈະຄ້າຂາຍລະຫວ່າງຣັດເຊຍກັບອາເມລິກາກໍຂີ່ເຮືອໄປໂລດ ເຮັດເສັ້ນທາງໄປໂລດ ນ້ຳແຂງກໍຈະບໍ່ຫຼາຍຄືແຕ່ກ່ອນ. ຕໍ່ໄປເຮືອຈະໄປເດີນແຖວນັ້ນ ແລ້ວກໍຈະຕໍ່ໄປຫາຢູໂຣບ ຈະໃກ້ກວ່າພີ່ນ້ອງ. ລຳລຽງແກັສ ລຳລຽງນ້ຳມັນແຖວນັ້ນງ່າຍກວ່າ ທີ່ຈະໄປຂາຍໃຫ້ຢູໂຣບ. ການາດາກໍຢູ່ແຖວນັ້ນ ນີ້ພີ່ນ້ອງ. ດັ່ງນັ້ນ ກຣີນແລນກໍເປັນຈຸດສຳຄັນ ເປັນຈຸດສຳຄັນຂອງຍຸດທະສາດ. ຣັດເຊຍກໍດີ້ນຕາຍວາຍໆແຫຼະ ໃນໃຈບໍ່ຢາກ ໃນໃຈມັນຢາກດ່າພຸ້ນແຫຼະ ແຕ່ວ່າເວົ້າຫຍັງບໍ່ໄດ້ ເພາະຕອນນີ້ຢ້ານໂດນັລ ທຣຳ ຈັດການ. ຄັນໂດນັລ ທຣຳ ຈັດການ ມັນຊິແຕກຕ່າງກັບໄບເດັນ. ດັ່ງນັ້ນ ປູຕິນກໍແບ່ງຮັບແບ່ງສູ້ ເຮັດທາງໜຶ່ງກໍວ່າຍ້ອງທຣຳວ່າ ດີແລ້ວ ເຮົາຈະໄດ້ລວມກັນ ພັດວ່າ. ອີກທາງໜຶ່ງພັດ ພວກນາໂຕນີ້ມັນຂະຫຍາຍອິດທິພົນອອກມາອີກແລ້ວ ມັນຕ້ອງຈັບຕາດູ ຈັ່ງຊັ້ນຈັ່ງຊີ້. ອັນນີ້ສຳລັບປູຕິນເນາະ. ນັ້ນແຫຼະ ເພາະວ່າເປັນຫຍັງ ໃນສົງຄາມຕອນນີ້ມັນຕ້ອງເພິ່ງໂດນັລ ທຣຳ ຂັ້ວໂລກເໜືອນັ້ນແຫຼະ ໂອເຊຍນອາກຕິກນັ້ນແຫຼະ. ໂດນັລ ທຣຳ ນັ້ນ ໃນຕອນນີ້ນະ ເອົາໃຈປູຕິນຢູ່ ຢາກຊ່ອຍໃຫ້ປູຕິນອອກຈາກສົງຄາມ ເຮັດທຸກສິ່ງທຸກຢ່າງກໍເອົາໃຈຢູ່ແລ້ວ ແຕ່ວ່າປູຕິນພັດຂຶ້ນໜ້າ ຢາກໃຫ້ອັນນະ ໂດນັລ ທຣຳ ນີ້ຈັດການກັບເຊເລັນສກີ ໄລ່ອອກຈາກເປັນປະທານາທິບໍດີ ແຕ່ງຕັ້ງຄົນໃໝ່ ມັນຖືກໃຈໂຕເອງ. ກໍຖືໃຫ້ເຈົ້າວ່າຝັນໄປເຖາະ ຝັນໄປເຖາະ ເທົ່ານັ້ນແຫຼ້ວ. ຢູໂຣບເຂົາກໍບອກ ເຂົາກໍຫຼາບແລ້ວ ເຂົາກໍຈື່ແລ້ວ. ຄົນຢູໂຣບ ຄົນຝຣັ່ງເສດກໍເລີ່ມຕື່ນຕົວ ຄົນອັງກິດກໍເລີ່ມຕື່ນຕົວ. ເຂົາມອງເຫັນຜົນປະໂຫຍດແລ້ວບາດນີ້. ຖ້າວ່າຕຽມສົງຄາມ ຫຼືວ່າ préparer la guerre ນີ້ນະ ແປວ່າເປັນການເງິນ ຜະລິດອາວຸດຄືມີເງິນມີງານ. ຄົນຝຣັ່ງເສດແຕ່ກ່ອນຕໍ່ຕ້ານສົງຄາມ ຕໍ່ຕ້ານເລື່ອງອາວຸດ ຄ້າຍທະຫານກໍຍຸບລົງ ໂຮງງານຜະລິດອາວຸດກໍຍຸບລົງ ສຸດທ້າຍບໍ່ມີງານທຳ. ແຕ່ອາເມລິການີ້ສົ່ງເສີມເລື່ອງການຜະລິດອາວຸດ ຊື້ອາວຸດ ຂາຍອາວຸດ ເປັນມະຫາເສດຖີ. ຝຣັ່ງເສດກໍເລີຍຄິດວ່າ ໂອ້ຍ ມັນກໍໄດ້ໂອກາດແລ້ວເດ້ຕອນນີ້ນະ ຂາຍຍົນມີຣາ ຂາຍຍົນຣາຟານ ຂາຍອາວຸດ ຂາຍເຮືອດຳນ້ຳ ຂາຍນິວເຄລຍ ໄດ້ເບິດ. ຫຼືວ່າປົກປ້ອງ ເອົານິວເຄລຍນັ້ນແທນທີ່ໄວ້ໃຫ້ມັນຢູ່ໃນສາງຫັ້ນນະ ເອົາໄປປົກປ້ອງເຢຍລະມັນກໍໄດ້ເງິນ ເອົາໄປປົກປ້ອງປະເທດຢູເຄຣນກໍໄດ້ເງິນ ແປວ່າເປັນອິດທິພົນ ມີຂອງດີກໍເອົາໄວ້. ບາດອີຣານບໍ່ມີ ຂູ່ໝູ່ທຸກວັນ, ເກົາຫຼີເໜືອບໍ່ມີ ຂູ່ໝູ່ທຸກວັນ, ຈົນວ່າມີ ຈັກມີບໍ່ມີສ່ຳໃດເຮົາກໍບໍ່ຮູ້, ແຕ່ວ່າຂູ່ທຸກວັນ ເຮັດໃຫ້ເກົາຫຼີໃຕ້ຢ້ານ, ເຮັດໃຫ້ຍີ່ປຸ່ນຢ້ານ, ເຮັດໃຫ້ທັງໂລກສັ່ນສະເທືອນ. ແຕ່ຝຣັ່ງເສດນີ້ມີເປັນຫຼາຍຮ້ອຍລູກ ພັດງຽບຢູ່, ອັງກິດກໍມີເປັນຫຼາຍຮ້ອຍລູກ ງຽບຢູ່. ບາດຣັດເຊຍນີ້ມີຄືກັນ ແຕ່ວ່າຂູ່ໝູ່ໃຫ້ຢ້ານເນາະ.